ມາຈັນຈີຈ້າ ມາບົນເຮົາບໍ່? ອາປີ ຈັນຈີຈ້າແປວ່າກຳລັງເຮັດກິນ ກຳລັງກິນເຂົ້າເນາະ. ໄດ້ອາຫານອາປີ ຄືໄດ້ຜັກກາດນັ້ນເອງ. ເອົາ ເພາະວ່າເພິ່ນຢູ່ໃກ້ກັບນ້ຳໂຮ ກະເພິ່ນເຮັດສວນ ເອົານ້ຳໂຮຕົວນັ້ນມາຫົດຜັກຫົດຫຍ້າທີ່ເພິ່ນປູກ ມັນກະຊິງາມ ກະໄດ້ກິນຜັກໄດ້ກິນຫຍ້າເດ້. ແມ່ນ ເພິ່ນຖາມເຮົາວ່າ ອາປີກະແມ່ນຜັກກາດບໍ່? ພາສາລາວຮ້ອງ ແມ່ນແຫຼະ ອາປີຈະເປັນພາສາບ້ານເຮົາເນາະ ພາສາກະໂດ ແຕ່ວ່າຜັກກາດກະຄືແຫຼະ ພາສາກາງເຮົາເອງ. ເຮືອນຊາດບ້ານແປດເພິ່ນກະສຸດຍອດຢູ່ເດ້ເນາະ ຄ້າຍໆຄືກັບໝູ່ບ້ານຕາລຽບ ແຕ່ວ່າອັນນີ້ຈະເປັນບ້ານໂຮ. ຕາເວັນກຳລັງຕົກດິນພໍດີເລີຍເນາະ ມັນຄືຊິໄດ້ຟິວແຮງເນາະ. ເມື່ອຕາເວັນຕົກແລງລົງມາ ຊາວບ້ານເພິ່ນກະຫາປູຫາປາຕາມຫ້ວຍຮ່ອງຄອງບຶງນີ້. ອັນນີ້ຄືວິຖີຊີວິດ. ພາສາກະໂດຊິເອີ້ນວ່າ ຕົວອາເລຣ ຕົວອາໂຊມ. ນີ້ ຊ້ອນກຸ້ງ ຊ້ອນຮວກ ຊ້ອນປູ ຊ້ອນປາ ຊ້ອນອີ່ຫຍັງກະໄດ້ ທີ່ເຮົາກິນໄດ້ທຸກຄົນເອີຍ. ໂອ້ ນີ້ຄືວິຖີຊີວິດຊາວບ້ານເພິ່ນ ຍາມຕົກແລງລົງມາເນາະ. ເຮົາສາມາດເຫັນທີ່ໝູ່ບ້ານຕາລຽບ ໝູ່ບ້ານໂຮນະ. ທາງໜ້າສຸດຂອງບ້ານນີ້ກໍຈະເປັນບ້ານຕາລຽບ ແຕ່ວ່າຢູ່ນີ້ກໍຄືບ້ານໂຮນັ້ນເອງ. ພາສາກະໂດ ພາສາປະໂກະກໍຊິເອີ້ນແວນໂຮ. ນີ້ ບາງຄົນຍັງບໍ່ເຄີຍເຫັນເນາະ ໄດ້ຍິນແຕ່ຊື່ວ່າບ້ານໂຮ ບ້ານຕາລຽບ ແຕ່ວ່າ ເອົ້າ ຖ້າຜູ້ໃດໄດ້ມາໃນຊ່ອງຄົມຊົນເຜົ່າກະໂດ ກະຊິໄດ້ເຫັນ ໄດ້ຮັບຊົມວິຖີຊີວິດໃນໝູ່ບ້ານໂຮ ບ້ານຕາລຽບນັ້ນເອງທຸກຄົນ. ເອົ້າ ຕັ້ງແຕ່ບ້ານໂຮ ຫຼືວ່າບ້ານຕາລຽບນີ້ ໄປຫາບ້ານຄົມຊົນເຜົ່າກະໂດກະບໍ່ໄກເດ້ ປະມານ 10 ປາຍ ປະມານນັ້ນ ຫຼືວ່າ 7 ຫຼັກ 8 ຫຼັກນະ. 10 ປາຍມັນກະໄກໂພດ ປະມານ 7-8 ຫຼັກກະຮອດບ້ານຄົມຊົນເຜົ່າກະໂດແລ້ວ. ໂອ້ ທາງນີ້ມີອີກເຮືອນຫຼັງໜຶ່ງ ສອງສາມຫຼັງຢູ່ທາງໜ້າພຸ້ນ ແຕ່ວ່າເຮົາຄືຊິບໍ່ໄດ້ໄປ ບໍ່ໄດ້ຂຶ້ນຮອດເທິງພຸ້ນເດ້. ທາງນີ້ກະເຮືອນເຂົາເຈົ້າຢູ່ຕິດໆກັນເລີຍເນາະ. ເອົາ ຊິໄດ້ເລາະໄດ້ຊົມ. ມີຮອດຈັກປັ່ນເຂົ້າ ແລ້ວກໍມີລົດສິງເພື່ອຈະໄຖນາໄດ້. ເຮືອນເພິ່ນນີ້ ສະໄໝແບບແຕ່ກີ້ເນາະ ເພິ່ນເຮັດເອກະລັກອີ່ຫຍັງນີ້ສັກຢ່າງ ຫຼືວ່າລວດລາຍສີມືເພິ່ນເຮັດ ເພາະວ່າມັນບໍ່ມີເຄື່ອງຈັກ ຫຼືວ່າເຟີນີເຈີໃນການເຮັດນີ້ນະ, ແຕ່ວ່າເຂົາເຈົ້າໄດ້ໃຊ້ແບບພ້າ ຫຼືວ່າຄວານໃນການເຮັດເນາະ. ອໍ ເຮືອນນີ້ເຂົາເຈົ້າຊິເຈາະ ສັງເກດໄດ້ເນາະ ເສົານີ້ເຂົາເຈົ້າຊິເຈາະເຄິ່ງກາງນີ້ ເຈາະເປັນຮູ ແລ້ວເຂົາເຈົ້າຊິສຽບໄມ້ຈັ່ງຊີ້ ສອດໄປຮອດພຸ້ນເນາະ. ບາງທີບໍ່ໄດ້ໃສ່ຮອດຕະປູເດ້ເນາະ ເພາະວ່າສະໄໝແຕ່ກີ້ນີ້ບໍ່ມີຕະປູເນາະ ສະໄໝປູ່ຍ່າແຕ່ກີ້ ແຕ່ກີ້ ເຂົາເຈົ້າບໍ່ໄດ້ມີຕະປູຕອກ. ເອົາ ນີ້ແຫຼະ Teman apa eh? Teman apa? Teman kan apa? Pulai. Pulai kemur. ເດັກນ້ອຍກໍຊ່າງຫຍອກເຮົາ ເຮົາຖາມເດັກນ້ອຍວ່າໄປໃສ ເພິ່ນວ່າໄປພຸ້ນເນາະ ໄປຫຼິ້ນເນາະ ເພິ່ນວ່າໄປຫຼິ້ນຜູ້ສາວວ່າຊັ້ນ. ໂອ້ ຊ່າງຫຍອກກໍໄດ້. ແຕ່ຫຼັງຄາເຮືອນນີ້ກໍມີແຕ່ໄມ້ແປ້ນໝົດເລີຍ ເຮືອນເພິ່ນ. ໂອ້ ທາງນັ້ນຄືວ່າເຫັນເພິ່ນຈັບໄກ່. ໂອ້ ເນາະ ການຕຣວຍຫຼາຍ ຕະລາບ ຕົ້ມ ຢ້ຽມເອີຍ ເອົາໄວ້ເບື່ອກ່ອນແຈ. ນີ້ເພິ່ນໄດ້ອາຫານດີໄດ໋ເນາະ ມື້ແລງນີ້ເສັດໂລດເພິ່ນນີ້ ເພິ່ນໄດ້ອາຫານດີ. ເອົາ ເອົາ. ໂອ້ ຮ້ອງເພງຂະໜາດ ຮ້ອງຄາຣາໂອເກະ ທາງເຮືອນຫຼັງນີ້ທຸກຄົນ ທາງຫຼັງຄົມ ເພິ່ນຮ້ອງຄາຣາໂອເກະພ້ອມໄດ໋. ເອົາ ເອົາ ທາງເທິງນີ້ຄືຊິສຸດປະມານນີ້ ບໍ່ໄດ້ມີຫຍັງຫຼາຍ. ທາງພຸ້ນຈະເປັນຫ້ອງການ ຫ້ອງການບ້ານເນາະ ເວລາເຂົາເຈົ້າລວມເນາະ ເຂົາເຈົ້າປະຊຸມກໍຊິມີຢູ່ພຸ້ນເນາະ. ໝູ່ບ້ານເພິ່ນນີ້ມີໂຮງຮຽນເນາະ ເຂົ້າໂຮງຮຽນກໍມີ ແຕ່ວ່າໂຮງໝໍນີ້ຕ້ອງພຸ້ນແຫຼະ ໄປໂຮງໝໍນ້ອຍຢູ່ບ້ານອາສົກ ໃກ້ໆກັນນະ ບາງທີກໍບໍ່ຮອດຫຼັກເນາະ ຂ້າມໄປທາງພຸ້ນຈະເປັນໝູ່ບ້ານອາສົກ ຈະມີໂຮງໝໍນ້ອຍ ຫຼືວ່າສຸກສາລານ້ອຍນັ້ນເອງເນາະ. ອຸ້ຍ ທຳໄມແມ່ກ້າວມາ? ໂອ້ ວິຖີຊີວິດຍາມແລງທຸກຄົນເອີຍ. ນີ້ ອາໂຈອາງາ ຕະຣຽບລະງາໂຮ ງາໂຮ ເຈໂຣ ໂຍງເລີຍ ຄິດມາຄ່ອຍໂຍງແຕ່ນອຕຸເຕ. ອັນນີ້ຄືວິຖີຊີວິດຊາວບ້ານຍາມແລງເນາະ ທີ່ໝູ່ບ້ານໂຮ. ເຢາະ ໂຈ ໂຈ ມາໂຈ ກໍແມ່ນອັນເຕາະເຫຼືອໃໝ່. ໂອເຄ ນີ້ເພິ່ນໄປຕັດເອົາຟືນເພື່ອຈະໃສ່ໃນບ້ານເພິ່ນເນາະ ເພື່ອຈະດັງ. ກ່ອນທີ່ເຮົາຈະເຫັນຟືນເຂົາເຈົ້າກອງບັກຫຼາຍໆເຕັມຢູ່ກອງຕາລ່າງນີ້ແຫຼະ ເບື້ອງຫຼັງພຸ້ນເອີຍ ຄືວິຖີຊີວິດຊາວບ້ານເພິ່ນ. ອັນນີ້ຈະເປັນປ່າທີ່ເຮົາເຫັນຕຶບໆນີ້ ຈະເປັນປ່າຫວງຫ້າມເຂົາເຈົ້າ. ປີງກຸມຸຍເນາະເຕ້. ໂອ້ ຄືປ່າສັກສິດເດ້ໂຕນີ້. ທາງນີ້ກໍແມ່ນປ່າສັກສິດເບິດເລີຍ. ອັນນີ້ນອນນາຕາຣຽບເນາະ. ອໍ ອັນນີ້ຈະເປັນປ່າສັກສິດ ຫຼືວ່າປ່າຊ້າບ້ານຕາລຽບເດ້ນີ້. ແຕ່ວ່າສ່ວນບ້ານໂຮນີ້ ເຂົາເຈົ້າວ່າຢູ່ລຸ່ມພຸ້ນ ປ່າຊ້າຂອງຊາວບ້ານເພິ່ນ. ເອີ ເອົາ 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 ເກເນີ ບັນຊ່ວຍຫຍັງເນີ. ເອີ ນີ້ ສະບາຍດີ ສະບາຍດີເພິ່ນໄດ໋. ນີ້ຈະເປັນໝູ່ບ້ານຂອງເຂົາເຈົ້າ. ໂອ້ໂຫ ສຸດຍອດເນາະ ເປັນໝູ່ບ້ານໂຮທີ່ຫາເບິ່ງຍາກ. ຄົມຢາກໄດ້ໂດຣນບິນແບບສູງໆ ທຸກຄົນເນາະ. ຖ້າມີງົບອີກ 2-3 ປີ ຖ້າມີງົບ ຄົມຈະໄດ້ມາບິນໂດຣນໃຫ້ທຸກຄົນໄດ້ຮັບຊົມບັນຍາກາດ ຫຼືວ່າວິວທີ່ແບບສູງໆ ທຸກຄົນເອີຍ. ຕອນນີ້ຄົມຢູ່ຈຸດສູງໆແດ່ຈັກໜ້ອຍໃນໝູ່ບ້ານໂຮ. ໂອ້ ວິວທິວທັດນີ້ບໍ່ທຳມະດາທຸກຄົນເອີຍເນາະ. ທາງນີ້ເຕັມແຕ່ເຮືອນຊານບ້ານ ແປນຂອງຊາວບ້ານເພິ່ນເນາະ. ໂອ້ໂຫ ແລ້ວກະນີ້ຈະເປັນນ້ຳໂຮ່ທີ່ໄຫຼມາແຕ່ພູພຸ້ນ ພູສູງເນາະ ໄຫຼຜ່ານມາຈັ່ງຊີ້ເນາະ. ແລ້ວກະທາງພຸ້ນຈະເປັນນ້ຳຕາລຽບໄຫຼມາ ແລ້ວກະຟາກພຸ້ນເຂົາເຈົ້າຈະເອີ້ນວ່າບ້ານຕາລຽບ ຄືນ້ຳຕາລຽບ. ທາງນີ້ກໍຊິມີນ້ຳຫ້ວຍ ໂຕນີ້ຈະເປັນນ້ຳໂຮ່ ເພິ່ນຈະຕັ້ງຊື່ໝູ່ບ້ານນີ້ຈະເປັນບ້ານໂຮ່. ນີ້ຄືຄວາມໝາຍຂອງຄຳວ່າບ້ານໂຮ່ ບ້ານຕາລຽບ. ຂ້າມໄປທາງພູທີ່ເຮົາເຫັນສູງໆພຸ້ນ ໄປທາງນັ້ນຈະເປັນຫວຽດນາມໃດ໋ ທາງນີ້ຈະເປັນລາວເຮົາ. ກາບຂອບໃຈທຸກຄົນຫຼາຍໆ ທີ່ໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນໃນໝູ່ບ້ານໂຮ່ເນາະ ເມືອງສະໝວຍ ແຂວງສາລະວັນ. ໃນໝູ່ບ້ານໂຮ່ນີ້ເຮົາຈະໄດ້ຮັບຊົມວິຖີຊີວິດ ຫຼືວ່າພາບທຳມະຊາດທີ່ສວຍງາມ ແລະກະອ້ອມຮອບໃນໝູ່ບ້ານເພິ່ນກໍຊິມີນາ ມີນ້ຳ ຫ້ວຍໄຫຼເນາະ ແລະກະວິຖີຊີວິດເຂົາເຈົ້າຊອກຫາປາ ຊອກຫາປູເຂດບ້ານນີ້. ໂອ້ ນີ້ຄືແບບດັ້ງເດີມຂອງໝູ່ບ້ານເພິ່ນ ແລະກະບ້ານເພິ່ນນີ້ເປັນຊົນເຜົ່າກະໂດ ຫຼືວ່າພາສາກະໂດເນາະ ອາຊີບຊາວໄຮ່ຊາວນາຊາວສວນ. ເອົາ ທຸກຄົນ ຂໍຂອບອົກຂອບໃຈທຸກຄົນທີ່ໄດ້ເບິ່ງໄດ້ເຫັນໄດ້ຮັບຊົມໃນໝູ່ບ້ານໂຮ່ແຫ່ງນີ້. ໝູ່ບ້ານໂຮ່ນີ້ເຂົາເຈົ້າເຊື່ອຖືຜີບັນພະບຸລຸດເນາະ ແລ້ວກະບ້ານເພິ່ນມີນ້ຳແຕ່ລະຄອບຄົວເຮືອນ ຄືນ້ຳກອກນັ້ນເອງທຸກຄົນ ແລ້ວກະມີນ້ຳຫ້ວຍນັ້ນເອງ. ແລ້ວກະບ້ານເພິ່ນຈະເປັນບ້ານທີ່ມີໂຮງຮຽນ ເພື່ອເດັກໆຈະໄດ້ອອກໄປສຶກສາ ເພື່ອເດັກໆເພິ່ນຈະໄດ້ຮຽນໜັງສືເນາະ. ນີ້ຄືໝູ່ບ້ານໂຮ່ທີ່ເຮົາໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນເນາະ. ເອົາ ທຸກຄົນທີ່ໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນ ຂໍໃຫ້ທຸກຄົນນັ້ນຢູ່ດີມີແຮງ ລ່ຳລວຍ ເງິນຄຳຈົ່ງມີແກ່ທຸກຄົນ ແລະກໍທຸກຄົນໄປທາງໃດຂໍໃຫ້ປອດໄພ ເດີນທາງປອດໄພທຸກຄົນ. ສຳລັບຄລິບນີ້ ຄົມຂໍສິ້ນສຸດພຽງເທົ່ານີ້ເນາະ ເອົາໄວ້ພົບ EP ຕໍ່ໄປ ຫຼືວິດີໂອເທື່ອໜ້າທຸກຄົນ. ເອົາ ສຳລັບວິດີໂອນີ້ກໍຂໍບາຍບາຍທຸກຄົນ.